ບົດເລື່ອງ ອາຊີບໃນຝັນຂອງກະຕ່າຍນ້ອຍ. ມີກະຕ່າຍນ້ອຍສີເຫຼືອງທີ່ອາໄສຢູ່ໃນປ່າທີ່ງົດງາມ, ທ່າມກາງທຳມະຊາດທີ່ສົດໃສ, ມີສາຍນ້ຳລຳທານ. ມີມື້ໜຶ່ງ, ກະຕ່າຍນ້ອຍມີຄວາມຝັນຢາກເປັນຫຼາຍໆອາຊີບ ເຊັ່ນ ກະຕ່າຍນ້ອຍຢາກເປັນຄູສອນທີ່ກຳລັງສອນວິຊາຄະນິດສາດ ທ່າມກາງຫ້ອງຮຽນອັນສະອາດງົດງາມ ແລະ ນັກຮຽນທີ່ໜ້າຮັກ. ກະຕ່າຍນ້ອຍຢາກເປັນທ່ານໝໍທີ່ກຳລັງດູແລຄົນໄຂ້, ໃຫ້ຄຳແນະນຳຄົນໄຂ້ດ້ວຍຄວາມອົບອຸ່ນ. ກະຕ່າຍນ້ອຍຢາກເປັນນັກຂັບຍົນທີ່ຂັບຍົນຢູ່ເທິງທ້ອງຟ້າທີ່ງົດງາມຜ່ານເມືອງລາວ, ຊົມວິວທິວທັດອັນງົດງາມ. ວ້າວ ເມືອງລາວ! ກະຕ່າຍນ້ອຍຢາກເປັນນັກທຸລະກິດທີ່ສະຫງ່າ ທ່າມກາງສົນທະນາກັບເພື່ອນຮ່ວມງານ. ກະຕ່າຍນ້ອຍຢາກເປັນຊ່າງຖ່າຍຮູບທີ່ກຳລັງຈັບກ້ອງຖ່າຍຮູບ ຖ່າຍເອົາວັດທີ່ງົດງາມ. ກະຕ່າຍນ້ອຍຢາກເປັນນັກວິສະວະກອນ, ນັກອອກແບບທີ່ສະຫງ່າ. ກະຕ່າຍນ້ອຍຢາກເປັນຊ່າງແຕ້ມຮູບທີ່ກຳລັງແຕ້ມຮູບກະຕ່າຍນ້ອຍສີຂາວ ທ່າມກາງນ້ຳຕົກຕາດ. ກະຕ່າຍນ້ອຍຢາກເປັນນັກຈັດລາຍການວິທະຍຸໃນຫ້ອງຈັດລາຍການທີ່ທັນສະໄໝ. ກະຕ່າຍນ້ອຍຢາກເປັນທະນາຍຄວາມທີ່ໃສ່ຊຸດສຸພາບຮຽບຮ້ອຍ. ກະຕ່າຍນ້ອຍຢາກເປັນນັກກິລາເຕະບານໃນສະໜາມກິລາທີ່ກວ້າງຂວາງ. ກະຕ່າຍນ້ອຍຢາກເປັນຊາວນາທີ່ກຳລັງເບິ່ງທົ່ງນາອັນງົດງາມຂອງຕົນ. ກະຕ່າຍນ້ອຍຢາກເປັນພໍ່ຄົວທີ່ນຸ່ງຊຸດສີຂາວ, ກຳລັງແຕ່ງອາຫານແບບລາວໆ ທ່າມກາງທ້ອງຟ້າອັນສົດໃສ. ມາຮອດນີ້, ກະຕ່າຍນ້ອຍບໍ່ຮູ້ຈະຕັດສິນໃຈວ່າຈະເຮັດອາຊີບໃດດີ. ກະຕ່າຍນ້ອຍຄິດວ່າ ຕ້ອງຮຽນ, ສຶກສາຮຽນຮູ້ ໃຫ້ມີຄວາມຮູ້ຄວາມສາມາດກ່ອນ, ເພາະກະຕ່າຍຄິດວ່າ ການສຶກສາເທົ່ານັ້ນທີ່ຈະພາໃຫ້ພວກເຮົາປະສົບຜົນສຳເລັດໃນຊີວິດ.